ສະສົມຄຳໄດ້ຕາມຈຳນວນທີ່ຕ້ອງການແລ້ວ, ກົດຖອນຄຳຜ່ານແອັບໄດ້ເລີຍ. ກ່ອນອື່ນໝົດໃຫ້ເຂົ້າໄປທີ່ອີຊີໂກ ແລ້ວເຂົ້າໄປທີ່ຖອນຄຳສະສົມ. ຈາກນັ້ນໃຫ້ທ່ານເລືອກຈຳນວນຄຳທີ່ທ່ານຕ້ອງການຖອນ ແລະ ເລືອກສາຂາທີ່ທ່ານຕ້ອງການໄປຖອນຄຳ. ຈາກນັ້ນໃຫ້ກົດຖອນຄຳໄດ້ເລີຍ. ຕໍ່ມາແມ່ນໃຫ້ຢືນຢັນລະຫັດພິນຫົກໂຕເລກ. ເມື່ອຢືນຢັນລະຫັດພິນສຳເລັດແລ້ວ, ການຖອນຄຳກໍສຳເລັດເຊັ່ນກັນ. ທ່ານສາມາດໄປຮັບຄຳທີ່ໜ້າຮ້ານໄດ້ເລີຍ. ແລະ ສາຂາທີ່ເຮົາຈະຖອນຄຳໃນມື້ນີ້ ຄືສາຂາວຽງຈັນເຊັນເຕີ. ເມື່ອມາຮອດຮ້ານແລ້ວ, ໃຫ້ທ່ານແຈ້ງຫຼັກຖານໃນການຖອນໃຫ້ກັບພະນັກງານອີຊີໂກໄດ້ເລີຍ. ແລະ ທ່ານຕ້ອງມີເອກະສານໃນການຢືນຢັນການຖອນ ເຊັ່ນ ບັດປະຈຳໂຕ, ພາສປອດ, ປຶ້ມສຳມະໂນຄົວ ແລະ ໃບຂັບຂີ່ຢ່າງໃດຢ່າງໜຶ່ງກໍໄດ້. ຫຼັງຈາກທີ່ໄດ້ສະແດງເອກະສານໃນການຢືນຢັນໂຕຕົນຮຽບຮ້ອຍແລ້ວ, ລໍຖ້າປະມານ 15 ນາທີ ເພື່ອໃຫ້ພະນັກງານອີຊີໂກໄດ້ກວດເຊັກຄວາມຮຽບຮ້ອຍໃນການຖອນຄຳ. ພຽງເທົ່ານີ້ ການຖອນຄຳກໍສຳເລັດແລ້ວ. ງ່າຍໆ ບໍ່ຫຍຸ້ງຍາກ, ອີຊີ ອີຊີ ຕ້ອງອີຊີໂກເທົ່ານັ້ນ.